ວາມເຜັດປະສົມຄວາມຮ້ອນ. ສະບາຍດີພີ່ນ້ອງປ້ອງປາຍໝົດສູ່ຄົນ, ພົບກັນອີກແລ້ວກັບຊ່ອງໄຮຕັນແຊນແນວ. ມື້ນີ້ຊິພາມາກິນນີ້ນະ ມາມ່າໝີ່ເຜັດເນາະ, ມາມ່າເຜັດນະ ມີໝີ່ເຜັດ ໝີ່ເຜັດ ສີດຳນະ ສີດຳ ແລ້ວກະມີສີແດງ ໃນເຈາະແລ້ວເນາະ. ຈັດໄປຈັກສອງຫໍ່ເລີຍເນາະພີ່ນ້ອງເນາະ, ສີແດງມີສອງຫໍ່ ສີແດງສອງຫໍ່ ເອົາສີດຳມີສອງຫໍ່ ລອງ ບໍ່ຄູນສອງ ສີດຳມັນເຜັດກວ່າສີແດງ. ໂອ້ ສີແດງນີ້ເນາະ Spicy 2X ຄູນສອງ ຄວາມເຜັດຄູນສອງ. ໂຕນີ້ນີ້ບໍ່ມີເນາະ ບໍ່ມີຄູນສອງ ໜ້າຈະບໍ່ເຜັດປານໃດ. ເອົາ ປະທະກັນເລີຍເນາະ ສີດຳກັບສີແດງ ຢ່າງລະສອງຫໍ່ ໄປລວກກ່ອນນະ ແລ້ວຈຶ່ງມາຄ່ອຍນັ່ງກິນນຳກັນ. ໂອ້ ແຊບແທ້. ສີແດງ ສອງຫໍ່ ເອົາວາງນີ້ກ່ອນເນາະ ສອງຫໍ່ ສອງຫໍ່. ໂອ້ ຫຼາຍໂພດບໍ່ເນາະ. ນີ້ໜ້າຈະເປັນໝາກງາສາຫຼ່າຍ. ໃສ່ນ້ຳສີດຳນີ້ກະເຂັ້ມຂຸ້ນເລີຍເນາະ. ເຂັ້ມຂຸ້ນດີ. ມາເດີເນາະ ມາສາເອົາໂຕສີແດງນີ້ເບິ່ງກັນ. ໂຕສີແດງນີ້ເຜັດຄູນສອງວ່າຊັ້ນ ຊິເຜັດສົມຄຳລ່ຳລືບໍ່ນະ. ເຄີຍເຫັນແຕ່ເຂົາເຈົ້າກິນຢູ່ນຳຢູທູບ ຊ່ອງຢູທູບຕ່າງໆ ວ່າເຜັດ. ເຮົາລອງມາຈັດເບິ່ງວ່າຊິເຜັດແທ້ບໍ່ນະ. ກິນໝົດຫຼືບໍ່ໝົດຄ່ອຍວ່າກັນເນາະພີ່ນ້ອງເນາະ. ນີ້ຈັດໃຫ້ເບິ່ງສອງຫໍ່. ມາເບິ່ງສີດຳນີ້ ບໍ່ມີຄູນນະ ບໍ່ມີຄູນສອງຄູນສາມເດີ ຄວາມເຜັດນີ້. ເບິ່ງວ່າຊິເຜັດ ແຕ່ວ່າລົດຊາດມັນຊິເປັນແນວໃດ ແຕກຕ່າງຫຼືຄືກັນ. ອັນນີ້ແມ່ນໜ້າຕາ ໂຕນີ້ຫໍ່ສີແດງເນາະ ເຜັດຄູນສອງ. ມາ ຈົດຈ້ານນຳກັນເລີຍ. ກ່ອນອື່ນມາຊີມກ່ອນເນາະ ຊີມໂຕອັນທຳມະດານີ້ກ່ອນ. ຄຳກ່ອນ ຍັງບໍ່ຮູ້ລົດຊາດ. ເສັ້ນນຸ້ມໆ ເຜັດເນາະ ຮູ້ສຶກໄດ້ເຖິງລົດຊາດເຜັດ. ຂໍອະນຸຍາດເອົາຜ້າແພເນາະ ເຊັດສົບກັນ. ເຜັດ ແຕ່ບໍ່ເຜັດແຮງເນາະ ລອງກິນໄປໝົດເບິ່ງວ່າຊິເຜັດສ່ຳໃດ. ເສັ້ນນີ້ນຸ້ມດີ ມາລອງເບິ່ງອັນເຜັດຄູນສອງເບິ່ງເນາະ. ເສັ້ນນຸ້ມ ນຸ້ມຄືກັນນະ ເສັ້ນນຸ້ມ. ໂອ້ ເຜັດອີ່ຫຼີອັນນີ້ ເຜັດຂຶ້ນມາ ຮູ້ສຶກໄດ້ເນາະ ຮູ້ສຶກວ່າເຜັດເລີຍ. ຈວດຈາດນຳກັນເລີຍ. ເຜັດ ສາມຄຳໜຶ່ງຮູ້ສຶກເຜັດ ເຫື່ອຍ້ອຍແລ້ວນີ້ ເຫື່ອຍ້ອຍມິດແລ້ວເນາະ. ມາ ກິນໃຫ້ທ່ານຜູ້ຊົມເບິ່ງເນາະ. ກິນປະສົມປະສານກັນໄປເລີຍ ມາ ຈວດຈາດ. ມາທ່ານຜູ້ຊົມ ຄຳໃຫຍ່ໆ ເລີຍ. ທັງເຜັດທັງຮ້ອນ. ເຜັດແບບຢຸດບໍ່ໄດ້ເລີຍ. ຍໍ ຂໍອະນຸຍາດຍໍພະທາດເລີຍເນາະ. ເຫັນບໍ່ທ່ານຜູ້ຊົມ? ເຫື່ອຍ້ອຍ ເຜັດອີ່ຫຼີ. ມາ ໂອ້ ສອງຖົງ ໄດ້ບັກຫຼາຍໆເນາະ. ໜ້າຈະບໍ່ໝົດດອກເນາະ ເຜັດຫຼາຍ. ຄວາມເຜັດປະສົມຄວາມຮ້ອນ. ປາກບໍ່ໄດ້ ໄອບໍ່ດັງ. ເຜັດຫຼາຍ. ໂຕສີດຳນີ້ພໍກິນໄດ້ເນາະ ທຳມະດາ. ສີແດງນີ້ເຜັດອີ່ຫຼີ. ເບິ່ງສີສັນເນາະ. ບໍ່ໝົດທ່ານຜູ້ຊົມ ບໍ່ໄຫວຫຼາຍ ເຜັດອີ່ຫຼີເນາະ ບໍ່ໝົດ ຍັງໜ້ອຍໜຶ່ງ ກິນບໍ່ໄດ້ລະ. ສຳລັບຄລິບນີ້ຈົບພຽງແຕ່ສ່ຳນີ້ລະທ່ານຜູ້ຊົມເນາະ. ຖ້າມັກກໍກົດໄລ ຖ້າຖືກໃຈກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ຕັນ Channel ເຮັດຄລິບໃໝ່ໆອອກມາ. ຂໍຂອບໃຈທຸກຄົນທີ່ຕິດຕາມຮັບຊົມນະ.